ໄດ້ແລ້ວ. ສະບາຍດີພີ່ນ້ອງລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີຄວາມຮູ້ມືສອງ ສະບາຍດີທຸກທ່ານ. ລຸງວັກເນີເປັນແນວໃດ? ວັກເນີດັບແນວພີ່ນ້ອງ ວັກເນີດັບແນວ ຢ່າງໜ້ອຍ 400 ຄົນ ບາດເຈັບກັນຫຼວງຫຼາຍໄພມາກ. ວັກເນີນະ ງຽບແຫຼະ. ສຳມະນຳຂໍຫຍັງ? ຂໍຖອນ ຂໍຢຸດ ຢຸດຍິງ 36 ຊົ່ວໂມງວ່າຊັ້ນ. ແຕ່ຢູເຄຣນຕອບຮັບຫຼືບໍ່ ບໍ່ຮູ້ ເພາະວ່າຂົນທະຫານຄົນຕາຍນະໜີ ບາດເຈັບລົ້ມຕາຍຫຼາຍໂພດ ຈຶ່ງຂໍຢຸດສະຫງົບເສິກ 36 ຊົ່ວໂມງ ເພື່ອຂົນທະຫານໜີ. ແນະ ມາເຫຼືອງອີກແລ້ວບາດນີ້ນະ. ດັ່ງນັ້ນ ລູກຫຼານ ເລື່ອງສົງຄາມຢູເຄຣນ ແມ່ນວ່າເປັນເລື່ອງສຳຄັນໃນບົດບາດຂອງສາກົນ, ບົດບາດຂອງມະຫາອຳນາດ, ບົດບາດຂອງປະຊາທິປະໄຕ, ບົດບາດຂອງເສລີພາບ, ບົດບາດຂອງເອກະລາດ ແລະ ສິດຂອງແຕ່ລະປະເທດ ລະຫວ່າງປະເທດ. ບໍ່ອະນຸຍາດໃຫ້ຜູ້ໃດ, ຄົນໃດ, ປະເທດໃດ ໄປລຸກລານປະເທດອື່ນ, ໄປຍຸຍົງປຸກປັ່ນ ທຳລາຍປະເທດອື່ນແບບພະລະການ, ແບບຣັດເຊຍເຮັດ. ດັ່ງນັ້ນ ພວກປະເທດປະຊາທິປະໄຕທັງຫຼາຍ ເຂົາບໍ່ຍອມ, ເຂົາຈະບໍ່ປ່ອຍໃຫ້ປະເທດໃດປະເທດໜຶ່ງເຮັດເສິກສົງຄາມແບບນີ້. ດັ່ງນັ້ນ ເຂົາຈຶ່ງລົງໂທດ, ເລື່ອງການລົງໂທດ, ເລື່ອງການກົດດັນ sanction ໝາຍຄວາມວ່າລົງໂທດຄວ່ຳບາດ, ພາສາໄທ ພາສາລາວເຮົາວ່າ ຄວ່ຳບາດເສດຖະກິດ, ຄວ່ຳບາດດິບໂປລມາຕິກ, ຄວ່ຳບາດການທູດ, ຄວ່ຳບາດດ້ານອາວຸດ. ປະເທດໃດທີ່ໄປຄ້າອາວຸດກັບຣັດເຊຍ, ປະເທດນັ້ນຕ້ອງຖືກຄວ່ຳບາດໄປເຊັ່ນກັນ ພີ່ນ້ອງ. ນີ້ແຫຼະ. ດັ່ງນັ້ນ ນາຍປູຕິນຈຶ່ງອັດຕະຂັດທີ່ສຸດໃນເວລານີ້, ອັດຕະຂັດ. ບໍ່ສາມາດທີ່ຈະສັ່ງການໃຫ້ຍຶດບ່ອນນັ້ນ, ໃຫ້ຍຶດບ່ອນນີ້, ໃຫ້ເອົາຊະນະຜູ້ນັ້ນ, ເອົາຊະນະຜູ້ນີ້. ສະບາຍດີ, ວິຖີບ້ານນອກເນາະ. ນາຍປູຕິນຄຸມແວັກເນີກໍບໍ່ໄດ້ແລ້ວຕອນນີ້ນະ. ນອກຈາກນັ້ນແລ້ວ ຍັງຄຸມໝໍກາດີຣອບ ທະຫານເຊເຊນທີ່ມາອາສາສະໝັກລົບຊ່ວຍນະບໍ່ໄດ້, ເພາະວ່າທະຫານກາດີຣອບກໍຕີກັນກັບຣັດເຊຍ, ລົບກັນ, ບໍ່ຟັງຄວາມກັນ, ບໍ່ຍອມກັນ, ຂັດແຍ່ງກັນ. ທະຫານວັກເນີ, ທະຫານກາດີຣອບ ແລະ ທະຫານຣັດເຊຍ. ມື້ນີ້ໄດ້ເຫັນຄລິບຂອງທະຫານເກນໃໝ່ ທີ່ສົ່ງມາແນວໜ້າ, ເຂົາຮ້ອງວ່າທະຫານເກນມາໃໝ່, ເວົ້າວ່າ ສົ່ງໄປນັ້ນຈະມີທຸກອັນທຸກແນວ, ມີເງິນມີຄຳ, ມີການຊ່ວຍເຫຼືອ, ມີອາຫານການກິນຄົບ, ແຕ່ທະຫານຣັດເຊຍໄປຢູ່ໃນນັ້ນ, ທະຫານໃໝ່ ອອກມາໂວຍວາຍວ່າບໍ່ໄດ້ກິນເຂົ້າມາຫຼາຍມື້ແລ້ວ, ມີແຕ່ເຂົ້າຈີ່ແຫ້ງ, ປອງປາກໍບໍ່ມີ, ປອງຊີ້ນກໍບໍ່ມີ, ເຄື່ອງນຸ່ງຫົ່ມກໍບໍ່ພຽງພໍ, ອາວຸດກໍບໍ່ມີທັນສະໄໝ, ບໍ່ມີກອງໜູນ. ສົ່ງເຂົາມານັ້ນ ເໝືອນດັ່ງມາເປັນເນື້ອໃຫ້ຊອຍໃສ່ຂຽງ ໃຫ້ຫັ່ນ. ເຂົາຮ້ອງວ່າ butcher, butcher, butcher ມັນໝາຍຄວາມວ່າໂຮງຂ້າສັດ. ຣັດເຊຍສົ່ງບໍ່ທັນອາຫານການກິນ, ອາວຸດ, ເພາະວ່າຂາດການລຳລຽງ. ທະຫານຢູເຄຣນສະກັດກັ້ນດ້ວຍການໃຊ້ໂດຣນ, ສົ່ງໂດຣນໄປຍິງສາງ, ຕັດຂົວ, ສະກັດຫົນທາງ. ທະຫານຢູເຄຣນເຂົາເຫັນໝົດ, ເຄື່ອນໄຫວຢູ່ໃສ, ມາແຕ່ໃສ, ກາງຄືນຫຼືກາງເວັນ, ຢູເຄຣນຈະບໍ່ໄດ້ຫຼັບບໍ່ໄດ້ນອນ. ເຂົາຈະ ປາຕຣຸຍ ເຂົາຈະກວດສອບໃນຈໍລາດາຂອງເຂົາ ຈໍທີວີຂອງເຂົາທີ່ໂດຣນລາຍງານ ແລະ ດາວທຽມລາຍງານ ຈຶ່ງເຮັດໃຫ້ຢູເຄຣນນັ້ນເຫັນສັດຕູ, ແຕ່ສັດຕູນັ້ນບໍ່ສາມາດເຫັນຄົນຢູເຄຣນ. ຢູ່ບ່ອນນີ້ ທະຫານຢູເຄຣນເຂົາເຮັດຢູ່ບ່ອນລັບ. ຜູ້ທີ່ຍິງປືນໃຫຍ່ມາໃສ່ນັ້ນ ຢູ່ຫ່າງໄກໄປ 80 ກິໂລແມັດ, ຢູ່ຫ່າງໄກໄປ 50 ກິໂລແມັດ. ຜູ້ຍິງປືນໃຫຍ່ ປືນໃຫຍ່ຈະຢູ່ຫຼັງ, ແຕ່ຜູ້ທີ່ຢູ່ແນວໜ້າ ອັນນີ້ຊິເວົ້າໃຫ້ຟັງແຈ້ງໆເດີ້, ຜູ້ຢູ່ແນວໜ້ານັ້ນ ໝາຍຄວາມວ່າໜ່ວຍເລັກໜ່ວຍນ້ອຍ, ໜ່ວຍລະ 10 ຄົນ 20 ຄົນ, ໜ່ວຍກອງຮ້ອຍໜຶ່ງສູງສຸດ ເຂົ້າໄປຕິດຕາມການເຄື່ອນໄຫວຂອງຣັດເຊຍ ແລ້ວເຂົາສັ່ງຖະຫຼົ່ມ. ຖືກຫຼືບໍ່ຖືກ? ຖ້າຍິງຖືກ ເຂົາກໍບອກຖືກ, ຕົກທາງຊ້າຍ ມັນພາດໄປທາງຊ້າຍ 2 ແມັດ 3 ແມັດ ເຂົາກໍບອກໄປທາງຊ້າຍ 2 ແມັດ 3 ແມັດ ແລ້ວພວກນັ້ນກໍຈະປັບໃສ່ ແລະ ຜູ້ຍິງນັ້ນກໍເຫັນໃນຈໍອີກ ຕົກບ່ອນໃດ ຖືກບ່ອນໃດ ເຂົ້າເປົ້າບໍ່ ບໍ່ເຂົ້າເປົ້າ ເຂົາເຫັນໝົດໃນຈໍ ເພາະວ່າເຂົາຖ່າຍທອດໃຫ້ກັນ ເຂົາສົ່ງໃຫ້ກັນ ເຂົາລາຍງານໃຫ້ກັນ. ນີ້ແຫຼະພີ່ນ້ອງ ແລະ ມີໜ່ວຍຂອງໂດຣນຂອງຢູເຄຣນໂດຍສະເພາະທີ່ປະຕິບັດງານ. ໜ່ວຍປືນໃຫຍ່ນັ້ນ ໝາຍຄວາມວ່າປະສານງານກັນກັບໜ່ວຍໂດຣນ ແລະ ກຳລັງພົນພາກພື້ນດິນ ທີ່ລຳລຽງອາວຸດທີ່ເຂົ້າລົບ ກໍປະສານງານກັນກັບພວກຕິດຕັ້ງໂດຣນ. ຈຶ່ງເກີດປະສິດທິພາບ ປະສິດທິຜົນໃນການລົບ. ເຄື່ອງນຸ່ງຖື ເກີບອາເມລິກາເບີກໃຫ້ ມັນຢູ່ໃນໜ້າໜາວໄດ້ 30-40 ຊົ່ວໂມງໄດ໋ພີ່ນ້ອງ ໂດຍບໍ່ໄດ້ແກ້ ມັນຈະອຸ່ນ ມັນຈະເປັນອາຍຮ້ອນຂອງມັນເອງ. ຖ້າຖືກຄີງຂອງຄົນແລ້ວ ມັນຈະຮ້ອນຂຶ້ນມາໂລດກັບໜາວນະ ພີ່ນ້ອງ ເອົາໃສ່ພື້ນເກີບ. ເຂົາຈະມີລະບົບນັ້ນ ລະບົບອາຍອຸ່ນໃນເກີບ. ເຄື່ອງນຸ່ງຄືກັນ ມີເຄື່ອງນຸ່ງອາຍອຸ່ນ. ຂ້າພະເຈົ້າກໍມີ ໃສ່ແບັດເຕີຣີ ບີບແບັດເຕີຣີນະ ກຸ້ມໄດ້ 24 ຊົ່ວໂມງ ພີ່ນ້ອງ. ເຫັນບໍ່? ເສື້ອອາຍອຸ່ນ ມັນຈະອຸ່ນ ມັນຈະບໍ່ໜາວ. ແລ້ວລະບົບທີ່ທຳຄວາມອຸ່ນໃນແນວໜ້າ ເຂົາກໍມີ ຢູເຄຣນເຂົາມີ. ເພາະວ່າປະເທດມະຫາອຳນາດນານາຊາດຊ່ວຍເຫຼືອໄປ ໃຫ້ທະຫານຢູເຄຣນນັ້ນມີອຸປະກອນໃນການລົບ ພ້ອມຈະປົກປ້ອງໂຕເອງ defense ປະເທດໂຕເອງໄດ້. ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ. ຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of Lao People. ນີ້ແຫຼະພີ່ນ້ອງ ສະພາບການຂອງຢູເຄຣນນັ້ນ ຖ້າວ່າຣັດເຊຍເສຍສົງຄາມຄັ້ງນີ້ ໂລກຄອມມິວນິດຈະອ່ອນແອໄປເບິດທຸກແຫ່ງທຸກທີ່ ຮອດຈີນກໍຈະສະເທືອນ ພີ່ນ້ອງ. ແລະ ປະເທດເລັກປະເທດນ້ອຍທີ່ແລ່ນນຳກົ້ນ ແລ່ນນຳກົ້ນ ເລຍແຂ້ງເລຍຂາຣັດເຊຍນັ້ນ ຄືຢ່າງລາວບໍ ຫວຽດນາມບໍ ໝາຍຄວາມວ່າຈະຕົກກະປ໋ອງໝົດ ປະເທດເຫຼົ່ານີ້ ເສຍໜ້າໝົດ ປະຊາຊົນບໍ່ເຊື່ອ ປະຊາຊົນບໍ່ເຊື່ອໝັ້ນ. ນີ້ແຫຼະພີ່ນ້ອງ ຄວາມຈິງ. ດັ່ງນັ້ນ ສົງຄາມຄັ້ງນີ້ຜິດພາດທີ່ສຸດ ທີ່ປູຕິນໄປຟັງຄວາມເຍີນຍໍປໍປັ້ນ ແລະ ມາລາຍງານດອກໄມ້ວ່າ ຈະຍຶດກົງກຽບໄປໄດ້ 3 ມື້ເທົ່ານັ້ນ, ບໍ່ເກີນ 3 ມື້ ຫຼື 1 ອາທິດ, ຊ້າສຸດຍຶດໄດ້. ຣັດເຊຍຈຶ່ງໃຊ້ທະຫານຂົນເຂົ້າມາເປັນຍືດຍາວ ເສັ້ນທາງຕັ້ງແຕ່ເຄີເຊີນ ຈຳກຸງກຽບ ລົດຕໍ່ກັນ ເປັນ 60 ກິໂລແມັດ 100 ກິໂລແມັດ ຄວາມຍາວ ເປັນຈຸດບອດ ຈຸດຕາຍຂອງຣັດເຊຍ ເພາະທະຫານຢູເຄຣນ ໃນເມື່ອລົດມັນອອກຂ້າງທາງບໍ່ໄດ້ ເພາະມັນເປັນຫິມະ ເດືອນ 2 ເດືອນ 3 ມັນເປັນຂີ້ຕົມ ລົງບໍ່ໄດ້ ລົງກໍໄປຈົມໂລດ. ນອກຈາກນັ້ນແລ້ວ ກຸງກຽບ ຝ່າຍຊ່ຽວຊານດ້ານໂຍທາ ແລະ ວິສະວະກອນຂອງຢູເຄຣນ ຝ່າຍທະຫານ ເຂົາຕັດເຂື່ອນ ເຂົາທຳລາຍເຂື່ອນໃຫ້ມັນຖ້ວມ ໃຫ້ມັນຖ້ວມກອງທະຫານຣັດເຊຍ ນີ້ແມ່ນຄວາມສະຫຼາດຂອງຄົນຢູເຄຣນ. ໃນເມື່ອເຂື່ອນນັ້ນຖ້ວມຫົວທະຫານຣັດເຊຍ, ຖິ້ມລົດຖັງ, ຖິ້ມສຳພາວຸດຕ່າງໆລອຍນ້ຳຍາມໜາວ, ຣັດເຊຍຈຶ່ງຍອມຖອຍ. ຖືກຈັບໄດ້ກໍເປັນຫຼາຍພັນຄົນ, ອາວຸດຕ່າງໆ ຢູເຄຣນຍຶດໄດ້ເປັນຫຼວງຫຼາຍພາຍມາກ, ເອົາມາສູ້ຄືນ, ເອົາມາຕອບໂຕ້ຄືນ. ນີ້ແຫຼະພີ່ນ້ອງ ທີ່ຄວາມຈິງມັນເປັນແບບນີ້. ແລ້ວລົດທີ່ລຽນຄິວລຽນແຖວກັນຢູ່ຕາມຖະໜົນນັ້ນ, ເຖິງແມ່ນວ່າຢູເຄຣນຈະບໍ່ມີຍົນຍານພາຫະນະໄປທຳລາຍ, ແຕ່ເຂົາມີໜ່ວຍເຄື່ອນທີ່, ໃຊ້ລົດມໍເຕີໄຊ, ໃຊ້ລົດນ້ອຍ, ໃຊ້ໂດຣນທຳລາຍ ແລະ ໃຊ້ປືນເຈວເວລິນຍິງລົດຖັງຂະໜາດໜັກ, ຍິງລົດຖັງຂະໜາດເບົາ, ກ້ຽງອອດສອດ, ກາຍເປັນເສດເຫຼັກ. ເຫັນບໍ່? ນີ້ແຫຼະ ໂລກເສລີເຂົາຊ່ອຍ. ນາຍປູຕິນຍອມເສຍປຽບ, ກົ້ມໜ້າໄປຫາອີຣານ ຂໍການຊ່ວຍເຫຼືອ, ກົ້ມໜ້າໄປຫາບັກກິມນ້ອຍເກົາຫຼີເໜືອໃຫ້ຊ່ອຍ. ມັນກໍໝົດລະຕິ ກອງທັບອັນດັບສອງຂອງໂລກ ຍອມໄປຂໍການຊ່ວຍເຫຼືອຈາກປະເທດນ້ອຍໆເຫຼົ່ານັ້ນ. ມັນເປັນຕາຫົວບໍ່? ມັນເປັນຕາລະອາຍບໍ່? ກໍແນ່ນອນ ລະອາຍ. ແຕ່ຍັງບໍ່ເທົ່ານັ້ນ ລູກຫຼານຜູ້ຟັງຜູ້ຊົມ, ນາຍປູຕິນເປັນພະຍາດປາກິນສັນ, ສັ່ນທົດໆເທົາໆ ແລະ ເລີ່ມໜັກເຂົ້າໄປເລື້ອຍໆ, ໜັກເຂົ້າໄປເລື້ອຍໆ. ດຽວນີ້ໜັກໜາສາຫັດພີ່ນ້ອງ, ເພາະວ່າບາບກຳທີ່ສັ່ງຂ້າ, ສັ່ງແກງ, ສັ່ງທຳລາຍຄົນປະເທດດຽວກັນທີ່ຄິດຕ່າງ, ບໍ່ເຫັນດີນຳປູຕິນ, ມັນກຳຈັດ, ມັນໃສ່ຢາເບື່ອ, ມັນເອົາໄປຂ້າ, ມັນຊຸກຕົກຕຶກ, ຈັບແລ້ວໄປມັດສອກຖິ້ມລົງຕຶກ, ມັນກໍວ່າຂ້າຕົວເອງຕາຍ. ເດືອນໜຶ່ງເປັນຫຼາຍສົບ ເປັນແບບນັ້ນ ຈາກນ້ຳມືຂອງຄຳສັ່ງປູຕິນ. ສິ່ງເຫຼົ່ານີ້ມັນເປັນເວນເປັນກຳ, ແລ້ວປູຕິນກໍຈະຕາຍບໍ່ດີ, ຕາຍແບບທົນທຸກທໍລະມານ, ແລ້ວກໍຈະເສຍປຽບ, ເຮັດໃຫ້ປະເທດຣັດເຊຍນັ້ນຕ້ອງຕົກຕ່ຳຈາກນານາຊາດ ແລະ ສາກົນ. ບໍ່ມີຜູ້ໃດເຊື່ອຖືຕໍ່ໄປ, ເພາະວ່າການກະທຳການປະພຶດ ນາຍປູຕິນເຮັດເສິກ ໄດ້ເອົາເງິນໄປຈ້າງທະຫານຕ່າງຊາດ, ຈ້າງທະຫານວັກເນີມາເຮັດເສິກແທນໂຊວຽດ, ແທນຣັດເຊຍ. ຜິດກົດໝາຍ. ທະຫານວັກເນີເຫຼົ່ານັ້ນກັບທະຫານກາດີຣອບ ເຊເຊນນັ້ນ ບໍ່ໄດ້ສົນໃຈເລື່ອງກົດໝາຍສົງຄາມ ຫຼື ກົດໝາຍລະຫວ່າງປະເທດ. ພວກນີ້ຈະເຮັດຕາມໃຈໂຕເອງ, ຈັບຜູ້ຍິງ 14 15 ປີ 20 ປີ ໄດ້ໃນສະໜາມລົບ ຫຼື ປະຊາຊົນທີ່ເຫຼືອຢູ່ນັ້ນ ໂຕເອງເຂົ້າໄປຄອບຄອງ, ກໍໄປບັງຄັບຜູ້ຍິງເຫຼົ່ານັ້ນມາຂົ່ມຂືນຊຳເລົາ. ຖ້າຫາກວ່າຂັດຂືນ ກໍຈັດການຂ້າຖິ້ມໄປຝັງ. ເປັນແນວນັ້ນທຸກແຫ່ງທຸກຫົນ ທຸກພື້ນທີ່ ເປັນໝື່ນໆ ເປັນແສນໆຄະດີທີ່ເກີດຂຶ້ນ. ສະບາຍດີ ນາຍໂຣລັນ ຣູໂຣເນາະ. ດັ່ງນີ້ແຫຼະພີ່ນ້ອງ ມັນຈຶ່ງເກີດຂຶ້ນ. ສະບາຍດີເສືອ ສະຫວັດດີຄັບ. ມັນເກີດຄວາມບໍ່ຖືກຕ້ອງ, ເກີດຄວາມບໍ່ເປັນທຳ, ເກີດຄວາມຜິດພາດ. ໂລກທັງໂລກ ເຂົາຫັນໜ້າໜີ, ເຂົາບໍ່ຢາກລົມນຳບັກປູຕິນ, ເຂົາບໍ່ເຊື່ອໃຈບັກປູຕິນອີກແລ້ວ. ອາວຸດທີ່ວ່າເກັ່ງທີ່ສຸດ, ໂຄສະນາວ່າເກັ່ງທີ່ສຸດ, ດັງທີ່ສຸດ, ດີທີ່ສຸດ, ໃນທີ່ສຸດ ສູ້ຂອງໂລກຕາເວັນຕົກບໍ່ໄດ້. ອາເມລິກາເຂົາບໍ່ໂຄສະນາວ່າຂອງເຂົາດີ, ເຂົາບໍ່ເຄີຍເວົ້າ. ແຕ່ຣັດເຊຍຢ້ານ, ຢ້ານຫຍັງ? ຢ້ານຈະຫຼວດໄຮມາ, ຢ້ານລົດອີ່ຫຍັງ? ລົດຂອງຝຣັ່ງເສດຫັ້ນນະ, ເຊຊາ, ປືນໃຫຍ່ຂອງຝຣັ່ງເສດ ເຊຊານະ,